ຊິພາທຸກຄົນໄປເບິ່ງສອງເຫດການເນາະ ສອງຄລິບເນາະ. ຄລິບແລກກໍຄືເປັນໄຟໄໝ້ເນາະທຸກຄົນ ແລ້ວກໍບໍ່ມີລົດດັບເພີງ ບໍ່ມີຫຍັງເລີຍເນາະ ແລ້ວມັນກໍເກີດເຫດການໄຟໄໝ້ແບບນີ້ມາຫຼາຍຄັ້ງຫຼາຍເທື່ອເນາະທຸກຄົນ. ເຫດການທີສອງກໍຄືຄົນຈີນຕັນນ້ຳໄວ້ໃຊ້ເນາະ ປູກກ້ວຍເນາະ ແຕ່ປະຊາຊົນລາວໄດ້ຮັບຄວາມເດືອດຮ້ອນ. ອັນນີ້ກໍເປັນອີກບັນຫາໜຶ່ງ. ເຮົາໄປເບິ່ງຄລິບກັນກ່ອນເນາະທຸກຄົນ. ຈີນຕັນນ້ຳເທົາພີ່ນ້ອງ ໄປບໍ່ໄດ້. ຈີນອັດນ້ຳເທົາ ສວນກ້ວຍ. ສະເໜີການຈັດຕັ້ງເຮົາມາເບິ່ງເດີ ນ້ຳນີ້ປະຊາຊົນທ່ຽວນີ້ ແຕ່ວ່າຈີນຕັນເລີຍ ບໍ່ໃຫ້ປະຊາຊົນທ່ຽວເລີຍ. ບໍ່ ນ້ຳນີ້ແຫ້ງເບິດເລີຍ ຢູ່ບ້ານຫາດທາ ເມືອງແກ້ວອຸດົມ ແຂວງວຽງຈັນ. ເຮັດແນວໃດນີ້? ເພິ່ນຊິເຮັດແນວໃດນີ້ນະ? ເພາະວ່າດຽວນີ້ໄປໄຮ່ໄປສວນນີ້ເມືອບໍ່ໄດ້. ໄຮ່ມາກໍໄປເມືອບ້ານ. ດຽວນີ້ປານີ້ຕາຍເບິດນີ້ ແຫ້ງເບິດນີ້ ຕັນເບິດເລີຍ. ມີອຳນາດແທ້. ຈີນຕັນ. ໄປໄດ້ມາ. ນີ້ສວນກ້ວຍຈີນນີ້ນະ ຕັນເລີຍ. ນ້ຳນີ້ປ່ອຍນ້ຳຢາໃສ່ນີ້ ປາຕາຍບັກຫຼາຍໆ. ຕັນເລີຍ ດຽວນີ້ໄປບໍ່ໄດ້ພີ່ນ້ອງເອີຍ ເມືອບໍ່ໄດ້. ຖ້າເປັນປະເທດທີ່ມີ IQ ສູງ ເຂົາຊິກ້າວິຈານລັດຖະບານເນາະ ກ້າເວົ້າກ້າວ່າໃຫ້ລັດຖະບານ ເພາະວ່າບັນຫານີ້ມັນເກີດຂຶ້ນກັບພວກເຈົ້າເອງເນາະ ຜົນກະທົບມັນຢູ່ທີ່ພວກເຈົ້າ ເກີດຂຶ້ນກັບປະຊາຊົນເອງ. ເຮົາກໍຕ້ອງມີປາກສຽງເນາະ ເພາະວ່າມັນເປັນສິດທິຂອງພົນລະເມືອງ ສິດປາກເວົ້າຂີດຂຽນເນາະ. ເຊິ່ງບັນຫານີ້ນະ ມັນກໍເກີດຫຼາຍເນາະ ເກີດຫຼາຍແຫ່ງເນາະທຸກຄົນ ບໍ່ວ່າຊິເປັນໄຟໄໝ້ນີ້ກະເກີດ ແລ້ວກະບໍ່ມີຄົນມາອອກ ບໍ່ມີຄົນມາວິຈານ ບໍ່ມີຄົນມາວ່າ ມັນກໍຊິເກີດແບບນີ້ໄປເລື້ອຍໆເນາະ. ແລະການທີ່ໃຫ້ຄົນຈີນນີ້ນະ ມາຢູ່ເໜືອອິດທິພົນຂອງຄົນລາວຫຼາຍເກີນໄປເນາະ ມັນກໍເຮັດໃຫ້ເກີດບັນຫາເກີດຂຶ້ນ ຢ່າງເຊັ່ນເຄສທີ່ວ່າ ກັ້ນນ້ຳໄວ້ໃຊ້ ແຕ່ຄົນລາວໄດ້ຮັບຜົນກະທົບ ເພາະວ່າຄົນຈີນເອົາປຽບຄົນລາວ. ເຊິ່ງເລື່ອງນີ້ນະ ຂ້ອຍຄິດວ່າດີບໍ່ດີນະ ທາງການນຳນັ້ນແຫຼະເປັນຄົນອະນຸຍາດໃຫ້ເຂົາເຮັດເນາະ ເປັນຄົນອະນຸຍາດໃຫ້ຄົນຈີນພວກນີ້ກັກນ້ຳໄວ້ເນາະ ອະນຸຍາດ ກໍແມ່ນ ກໍມີສ່ວນທີ່ວ່າໃຫ້ຄົນຈີນມາປູກກ້ວຍປູກຫຍັງເນາະ ເຮັດທຸລະກິດເຮັດຫຍັງຢູ່ບ້ານເຮົາ ເຮັດການກະເສດຢູ່ບ້ານເຮົາ ແຕ່ວ່າມັນກໍຕ້ອງມີກົດໝາຍຄຸ້ມຄອງເນາະ ບໍ່ແມ່ນວ່າເຂົາຢາກເຮັດຈັ່ງໃດກໍໃຫ້ເຂົາເຮັດໄປເນາະ. ເຊິ່ງແບບນີ້ມັນຖືວ່າມັນເອົາປຽບປະຊາຊົນເນາະ ມັນຂາຍຊາດອີກແບບໜຶ່ງ ຂາຍຊັບພະຍາກອນໃຫ້ກັບຄົນຕ່າງຊາດ. ອັນນີ້ແຫຼະເຂົາເອີ້ນວ່າການບໍລິຫານຈັດການທີ່ລົ້ມເຫຼວຂອງລັດຖະບານ. ຄົນຈີນທີ່ຢູ່ລາວຄືຄົນຈີນທີ່ບໍ່ມີຄຸນນະພາບເນາະ ຄົນຈີນຕ່ຳເນາະ ຄວາມຄິດຕ່ຳ. ອັນນີ້ລັດຖະບານກໍຄວນເບິ່ງຄືນເລື່ອງການປ່ອຍໃຫ້ຄົນຈີນມາເຮັດທຸລະກິດ ມາເຮັດການກະເສດຢູ່ບ້ານເຮົາເນາະ ກໍຕ້ອງມີກົດໝາຍຄຸ້ມຄອງຄວບຄຸມເຂົາ ບໍ່ແມ່ນວ່າໃຫ້ເຂົາເອົາປຽບປະຊາຊົນຂອງຕົວເອງ. ເຮົາຕ້ອງປົກປ້ອງຜົນປະໂຫຍດຂອງປະຊາຊົນຂອງຕົວເອງ ບໍ່ແມ່ນໄປປົກປ້ອງຄົນປະເທດອື່ນ. ມັນກໍຕ້ອງມີກົດມີລະບຽບ ບໍ່ແມ່ນວ່າຢາກເຮັດຫຍັງກໍ ຢາກປ່ອຍນ້ຳເປື້ອນກໍປ່ອຍ ຢາກຂ້າປູຂ້າປາແບບໃສ່ສານເຄມີໃສ່ຫຍັງກໍໃສ່ ມັນບໍ່ຖືກຕ້ອງເນາະ. ແລ້ວຄົນທີ່ຮັບຜົນກະທົບກໍຄືປະຊາຊົນຂອງຕົວເອງ. ແລະຂ້ອຍ ບໍ່ແມ່ນຜູ້ ທຸກຄົນກໍເຫັນເລີຍແລ້ວເນາະວ່າ ເຫດການທີ່ມັນເກີດຂຶ້ນນີ້ນະເນາະ ລັດຖະບານ ເຈົ້າໜ້າທີ່ ຫຼືວ່າການນຳອີ່ຫຍັງຕ່າງໆ ຕ້ອງຢູ່ເບື້ອງຫຼັງເລື່ອງພວກນີ້ເນາະ ຕ້ອງຢູ່ແນ່ນອນ ຕ້ອງໄດ້ ເຂົາເອີ້ນວ່າໄດ້ເງິນຈາກພວກນີ້ ໄດ້ຜົນປະໂຫຍດຈາກພວກນີ້ແນ່ນອນເນາະ ມັນເຖິງເຮັດໄດ້ປານນີ້ ມັນກ້າເຮັດປານນີ້. ທຸກຄົນຄິດເບິ່ງແມ້ວ່າ ປົກກະຕິຄັນວ່າມາຢູ່ນຳຄົນລາວ ເຮັດ ມີພື້ນທີ່ຕິດກັບຄົນລາວເນາະ ປູກກ້ວຍປູກຫຍັງຕິດກັບທີ່ດິນຂອງຄົນລາວຫັ້ນນະເນາະ ມັນກໍຕ້ອງມີການໃຫ້ກຽດກັນ ບໍ່ແມ່ນວ່າຢາກເຮັດຫຍັງກໍເຮັດຕາມລຳພັງໃຈ. ຂ້ອຍຄິດວ່າການນຳເປັນຄົນອະນຸຍາດໃຫ້ເຂົາເຮັດ. ເວລາທີ່ຂ້ອຍອອກມາປົກປ້ອງຄົນລາວແບບນີ້ ພວກມະນຸດຖ້ຳມັນກໍຊິມາເວົ້າເນາະ ມາຕໍ່ຕ້ານຂ້ອຍເນາະ. ສຸເຈົ້າເບິ່ງແໝເນາະ ສະພາບບ້ານເມືອງເຮົາມັນມາຮອດຈຸດທີ່ວ່າ ເຮັດຫຍັງບໍ່ໄດ້ ເວົ້າຫຍັງບໍ່ໄດ້ ແລ້ວກາຍເປັນວ່າຂາຍແຜ່ນດິນ ຂາຍປະເທດ ຂາຍທຸກສິ່ງທຸກຢ່າງໃຫ້ກັບຕ່າງຊາດເບິດ. ຄົນລາວບໍ່ມີຜົນປະໂຫຍດ, ບໍ່ໄດ້ຜົນປະໂຫຍດຫຍັງ. ໃຜທີ່ບໍ່ກ້າເວົ້າ ບໍ່ກ້າວ່າ ຢ້ານເນາະ, ໃຫ້ສູ່ເຈົ້າຢ້ານໄປແບບນັ້ນເນາະ, ເຫດການມັນກໍຊິເກີດແບບນີ້ໄປຕະຫຼອດເນາະ. ຖ້າບໍ່ເວົ້າບໍ່ວ່າ ແລ້ວກໍບໍ່ຕ້ອງອອກມາປົກປ້ອງພວກເຂົາ. ຜົນກະທົບມັນຢູ່ທີ່ພວກເຈົ້ານັ້ນເອງເນາະ, ບໍ່ໄດ້ເກີດຂຶ້ນກັບຂ້ອຍເນາະ.